ກາບສະບາຍດີ ແລະກໍສະຫວັດດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມທ່ຽງມື້ນີ້ ກໍມາກິນເຂົ້າກິນປາ ກິນເຂົ້າກິນນ້ຳ ຢູ່ກັບເຮືອນກັບຊານ. ມື້ນີ້ບໍ່ໄດ້ຢູ່ທົ່ງໄຮ່ທົ່ງນາທຸກຄົນ. ມື້ນີ້ກໍບໍ່ມີຫຍັງມາກມາຍ ມາຝາກພີ່ຕ້ອນນ້ອງທຸກຄົນ ກໍມີເມນູແບບພື້ນບ້ານ ອາຫານບ້ານໆເຮົາ ກິນສ່ຳມີທຸກຄົນ ບໍ່ຫຼູບໍ່ຫຼາ. ມື້ນີ້ກໍມາກິນເຂົ້າ ຮ່ວມພາກິນປາຮ່ວມຖ້ວຍນຳກັນ ກິນກ້ວຍຮ່ວມຫວີທຸກຄົນ ມາແຊບໆນຳກັນໃນບັນຍາກາດຍາມທ່ຽງ ຫຼັງຈາກມາແຕ່ວຽກແຕ່ງານ. ທຸກຄົນກໍ ໂອ້ ກຳລັງຫິວເຂົ້າ ຕອນນີ້ກໍມີເຂົ້າໜຽວເຕັມຕິບເລີຍນີ້ ເຂົ້າໃໝ່ ເຂົ້າໃໝ່ສົດໆເລີຍທຸກຄົນ. ມື້ນີ້ກໍບໍ່ມີຫຍັງມາກມາຍ ເມນູກະທຳມະຊາດບ້ານໄຮ່ບ້ານນາເຮົາທຸກຄົນ ປາຊິວ ປາຊິວ ມີກຸ້ງ ມີປາຊິວ. ມື້ນີ້ເຮັດເມນູເອາະ ເອາະເອົາພີ່ນ້ອງ ບໍ່ແມ່ນໝົກ ແຕ່ວ່າໝົກກໍຫອມແຊບ ປາຊິວນີ້ ແຕ່ວ່າເອາະເອົາກໍແຊບຢູ່. ເຮົາເຮັດແບບໝົກ ແບບວ່າບໍ່ມີນ້ຳທຸກຄົນ ເອາະແບບແຫ້ງ ເຮົາກໍຊິໃສ່ຜັກໄປໃສ່ອັນນັ້ນ ມັນກໍຈະຫອມຄືກັນທຸກຄົນ. ມາເຮັດແບບມັນບໍ່ເປື່ອຍ ຖ້າທຸກຄົນເຮັດບໍ່ເປັນກໍຊິເປື່ອຍທຸກຄົນ. ກໍມາກິນອາຫານແບບບ້ານໄຮ່ບ້ານນາເຮົາ ກໍບໍ່ມີຫຍັງມາກມາຍ. ມື້ນີ້ກໍໄຂ່ໄກ່ໜ່ວຍໜຶ່ງ ກໍມີເຂົ້າຕົ້ມ ເພິ່ນມາແຕ່ຜູກຄໍຕໍ່ແຂນຂຶ້ນເຮືອນໃໝ່. ມື້ນີ້ກໍມາ ມາ ມາ ແຊບໆນຳກັນ ບໍ່ເວົ້າຫຼາຍຢາຍຫ່າງທຸກຄົນ ກຳລັງຫິວເຂົ້າຕອນນີ້. ອັນນີ້ຈະເປັນແຈ່ວໝາກພິກດິບທຸກຄົນ. ເຫັນບໍ່ພີ່ນ້ອງ ແບບສົດໆເລີຍ. ມື້ນີ້ກໍລົມແຮງຫຼາຍມື້ນີ້ຫາ ບັນຍາກາດຄຶ້ມຟ້າຄຶ້ມຝົນ ຄືຝົນຊິຕົກໃນມື້ນີ້. ຢູ່ບ້ານໄຮ່ບ້ານນາກໍຈັກຊິກິນຫຍັງພີ່ນ້ອງ ຫາກິນແບບທຳມະຊາດບ້ານໄຮ່ບ້ານນາ. ມາແຕ່ດູດນ້ຳວານນີ້ກະໄດ້ປາຊິວທຸກຄົນ ນ້ຳບົກແລ້ວ ບາດນີ້ປາຊິວຫັ້ນຫຼາຍ ເປັນຕາສະອອນ ບໍ່ຈັກກຸ້ງ ບໍ່ຈັກປາຊິວ. ຖ້າກິນກ້ອຍດິບ ຜູ້ກິນກ້ອຍໄດ້ຫັ້ນ ໂອ້ ຄັກຫຼາຍ. າຊິວນີ້ກໍມີແຕ່ໂຕໃຫຍ່ໆ ທຸກຄົນ ແບບປາອັນຂາວໆ ບໍ່ແມ່ນປາກະບອກເດີທຸກຄົນ. ຫວຽດໄປຫາຂາຍເຄື່ອງ. ຫວຽດນີ້ຄົບທຸກຢ່າງ ນັບແຕ່ໂທລະສັບ ໂທຫຍັງຮ້າງ ນັບແຕ່ໝູໝາ ໂອ້ ຫາ.